ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍລ້າງບາດເອງພີ່ນ້ອງ ແນ່ເນາະ. ດູກຂານີ້ຫັກພີ່ນ້ອງເອີຍ ແລ້ວກໍລ້າງບາດ ບາດໂຕນີ້ກໍຍັງບໍ່ທັນເຊົາເທື່ອພີ່ນ້ອງເອີຍ. ໄດ້ຫຼາຍມື້ເຕີບລະ 2 ທິດ 2 ທິດປາຍແລ້ວພີ່ນ້ອງ ເພາະວ່າມັນບາດຈົນຈຳດູກເລີຍພີ່ນ້ອງ. ກະໃຫ້ສາວສຸກເພິ່ນລ້າງໃຫ້ເນາະພີ່ນ້ອງເນາະ. ແນ່ເນາະ ແກະອອກມາແລ້ວພີ່ນ້ອງເອີຍ ແນ່ເນາະ. ດູກບີຄຽງມັນຫັກຢູ່ບ່ອນນີ້ແຫຼະພີ່ນ້ອງ ຫັກຢູ່ນີ້ ດູກນ້ອຍຫັກ. ລ້າງບາດນີ້ເນາະພີ່ນ້ອງເນາະ ບາດກໍໄດ້ ມັນໃກ້ຊິເຊົາແລ້ວພີ່ນ້ອງ ຄັນຂະໜາດເລີຍ. ແນ່ເນາະ ຂາຫັກກໍໃສ່ເປືອກໂຕນີ້ພີ່ນ້ອງເອີຍ ໃສ່ເປືອກໂຕນີ້. ໂອ້ ເປືອກ. ແມ່ນເນາະພີ່ນ້ອງເນາະ ສາວສຸກເພິ່ນລ້າງບາດໃຫ້ແຕ່ຄູ່ມື້ເຊົ້າແລງພີ່ນ້ອງເອີຍ. ເຮີ້ຍ ຫຽດມາ ຮະ. ຂ້ອຍຊິບີບໄລ່ໃຫ້. ອ່ະ ເສັດແລ້ວ. ເນາະພີ່ນ້ອງ ບາດ. ເອົາ ເອົາ ໂອ້ ແມ່ນເດ້. ສາວສຸກລາວລ້າງບາດໃຫ້ພີ່ນ້ອງເອີຍ. ເອົາມາດູເປົ້າฉัນທຳໄມ ມັນບໍ່ໄດ້ດູບາດ ມັນດູເປົ້າ. ໂອ້ຍ ມີເມຍຜູ້ດຽວກໍແພງພີ່ນ້ອງເອີຍ. ຊ່ວງນີ້ຍັງໄປໃສບໍ່ໄດ້ພີ່ນ້ອງ ເພາະວ່າດູກແຂ້ງມັນຫັກ ກໍເລີຍໄດ້ນອນຢອດນ້ຳເຂົ້າຕົ້ມຫຼາຍມື້ລະພີ່ນ້ອງ. ບາດໂຕນີ້ກໍໃກ້ຊິດີແລ້ວພີ່ນ້ອງເອີຍ ມັນໃກ້ຊິດີແລ້ວມັນຄັນເດ້ພີ່ນ້ອງ. ມີແຕ່ສາວສຸກແຫຼະງົມນຳພີ່ນ້ອງເອີຍ ກັບເອື້ອຍ ກັບຕຸພໍ່ຕຸແມ່ເພິ່ນຫາຢູກຫາຢາມາໃສ່ໃຫ້. ບ່າວພອນກໍມີແຕ່ນອນກັບກິນຊ່ວງນີ້ພີ່ນ້ອງ ຢອດເຂົ້າຕົ້ມ. ຍັງກິນຢາຢູ່ເນາະພີ່ນ້ອງເນາະ ແນວເນາະ ຢາກິນກໍໄດ້ ກິນສຸດ. ເບິດໄປ 3-4 ລ້ານແລ້ວພີ່ນ້ອງເອີຍ ຜົວເຈົ້າຂອງເອງກໍໄດ້. ປົວໄປຈົນກວ່າມັນຊິເຊົາພຸ້ນລະພີ່ນ້ອງເອີຍ. ໃສ່ຕື່ມ. ມັນກະຍັງໄຄ່ຍັງເບັ່ງຢູ່ພີ່ນ້ອງເອີຍ ແຕ່ວ່າກະບໍ່ເຫັນລະ. ກະໄຄ່ຫຼາຍເຕີບແລ້ວພີ່ນ້ອງເອີຍ. ເນີ້ຍເນາະ ຕູ້ພໍ່ເພິ່ນເຮັດສາມຂາໄວ້ໃຫ້ພີ່ນ້ອງເອີຍ ປະດິດເອງ. ງາມໆ ພີ່ນ້ອງ. ແຕ່ວ່າບ່າວພອນເຂົາບໍ່ຢາກໄດ້ດອກເນາະ ເພາະວ່າມັນກໍຈຳເປັນເດ້ ແລ້ວກໍທາຢານ້ຳມັນງາພີ່ນ້ອງເອີຍ. ນ້ຳມັນງາ ໃສ່ຢາຈອດດູກພີ່ນ້ອງ ທາຜິວນອກ ທາທາງນອກ ໃຫ້ມັນຊຶມເຂົ້າໄປຫາດູກພີ່ນ້ອງ. ມີແຕ່ສາວສຸກລະເບິ່ງພີ່ນ້ອງເອີຍ ຍອດຕາດວງໃຈຂອງພີ່. ໂອ້ຍ ໂອ້ຍເນາະ ຍອດຕາດວງໃຈ. ຈູບຕົວກ້ອງມາໜຶ່ງເລີຍ. ທີ່ໄວ້ ຄົນບາງຄົນອາຍກ້ອງເນາະພີ່ນ້ອງເນາະ. ເອົາລະ ຫ້ວຍ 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 ແມ່ນຫຍັງ? ຍັງບໍ່ ຫ້ວຍ ໃສ່ເລີຍແລ້ວເວີຍ. ຫຼືວ່າຊິເບີປະ ໃສ່ໂລດ ກິນໄວ້ໂລດ. ຈັກ ຮະ ອີກບໍ່ດົນກໍຊິເຊົາແລ້ວພີ່ນ້ອງເອີຍ ໃກ້ຊິເຊົາແລ້ວ ຍັງອີກບໍ່ດົນ. ໄປໃສ່ຍ່າງ ໄປໃສ່ ໄປເຂົ້າຫ້ອງນອກຫ້ອງນ້ຳ ກໍມີຕັ້ງແຕ່ໃສ່ສາມຂາ ຕູ້ພໍ່ເຮັດໃຫ້ນີ້ພີ່ນ້ອງເອີຍ ເນີ້ຍ ໃສ່ຕົວນີ້ ຍ່າງ. ແບບນີ້ເນາະພີ່ນ້ອງ ເນື້ອຄູ່ກັນແລ້ວ ບໍ່ແຄ້ວກັນດອກເນາະ. ນະ ຂຽນເລີຍ. ຜ້າຂຽນນີ້ກໍຜືນໜຶ່ງ 40 ພັນພຸ້ນກໍພີ່ນ້ອງ. ຜືນໜຶ່ງກໍຂຽນໄດ້ຢູ່ແຕ່ສອງມື້ ສອງມື້ກໍຖ່າຍ. ສອງມື້ຖ່າຍຜືນ ຂຽນໃໝ່. ຊ່ວງທິດແລ້ວນີ້ໄປໂຮງໝໍມື້ລະແສນປາຍ ແສນປາຍພີ່ນ້ອງ ເບິດມື້ລະແສນປາຍ 200,000 ມື້ແລກໆເບິດລ້ານປາຍພີ່ນ້ອງນະ ມື້ທຳອິດເລີຍ. ຊ່ວງນີ້ກໍບໍ່ໄດ້ໄປທາງໃດ ບໍ່ໄດ້ຫາເງິນເລີຍພີ່ນ້ອງ ວຽກເຮືອນວຽກຊານກໍຖືວ່າໂຈະ ບ່າວພອນໃຫ້ຕູ້ພໍ່ກັບອ້າຍເຂີຍເຮັດຖ້າ ສ່ຳຊາບ່າວພອນຂາເຊົາດີ ແລ້ວກໍຈັ່ງຄ່ອຍເຮັດອີກເນາະ. ກໍມີແຕ່ສາວສຸກແລ້ວເນາະ ເບິ່ງບ່າວພອນ. ຂາດີພຸ້ນແຫຼະເນາະ ຈັ່ງຄ່ອຍຊິໄດ້ເມືອທາງບ້ານສາວສຸກເພິ່ນເນາະ ພີ່ນ້ອງເນາະ ຢູ່ສາລະວັນພຸ້ນ ເມືອພ້ອມຕູ້ພໍ່ຕູ້ແມ່ ຕູ້ພໍ່ຕູ້ແມ່ກໍຊິເມືອນຳ. ມັນຄືວ່າ ຮະ ມັນເທົ່າກັບຄືອອກໄດ້ແລ້ວບໍ່? ເຈົ້າມາເຖິງພີ້ເລີຍໂລດ. ອ່ະ ນີ້ແຫຼະ ອັນນີ້ກໍເຫັນໄດ້ສອງອັນ. ອ່ະ ເອົາກິບມັນມາລັອກນະ ກິບລັອກໄວ້. ອັນນີ້ເຮຍຢູ່ບ່ອນນອນ ບໍ່ຈັກກິບລັອກນັ້ນ. ປົກກະຕິເຂົາກໍໃສ່ມີແຕ່ສອງອັນກໍ. ຮຽບຮ້ອຍພີ່ນ້ອງເອີຍ. ອ່ະ ບ່າວພອນຊິຍ່າງໃຫ້ເບິ່ງຈັກໜ່ອຍເນາະພີ່ນ້ອງເນາະ. ຍ່າງໄດ້ແລ້ວພີ່ນ້ອງເອີຍ ແບບນີ້ເນາະ ນັກຍ່າງກໍໄດ້ພີ່ນ້ອງເອີຍ ຍ່າງກໍແບບນີ້ແຫຼະເນາະ. ອ່ະ ມື້ນີ້ກະເປັນມື້ດີອີກມື້ໜຶ່ງເນາະພີ່ນ້ອງເນາະ ກະເລີຍໄດ້ມາລົງຄລິບໃຫ້ພໍ່ແມ່ FC ໄດ້ເບິ່ງກັນ ໄດ້ເຫັນກັນເນາະ ວ່າຊ່ວງນີ້ກະຍັງເຈັບເປັນຢູ່ພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ວຽກໄດ້ງານຫຍັງ ຮັບວຽກໄວ້ກະບໍ່ໄດ້ເຮັດຊ້ຳພີ່ນ້ອງເອີຍ ເພາະວ່າຍັງເຈັບຍັງເປັນຢູ່. ອ່ະ ຊັ້ນລະເນາະ ທາງບ່າວພອນກະຊິໄດ້ຈົບຄລິບລົງແຕ່ເທົ່ານີ້ເນາະ ແລ້ວກະໃນມື້ໜ້າກະຊິໄດ້ລົງຄລິບໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນໄດ້ເບິ່ງກັນອີກເນາະ ວ່າປານໃດມັນຈັ່ງຄ່ອຍຊິເຊົາເນາະ. ອ່ະ ຊັ້ນລະເນາະ ສຸດທ້າຍນີ້ກະຂໍໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງ ປີໃໝ່ຟ້າໃໝ່ເນາະພີ່ນ້ອງເນາະ. ສະບາຍດີ.